3 ມີນາເນາະ. ໂດຍ. ກໍຄືເພິ່ນກໍຫ່າງຫາຍຈາກການຖ່າຍຄລິບ ຫຼືວ່າຖ່າຍແບບອອກຢູທູບນີ້ດົນຫຼາຍເຕີບເນາະ ຊັ້ນເນາະ. ແມ່ນ. ຈຳໄດ້ຢູ່ບໍ່ ລ່າສຸດມາຖ່າຍນີ້ຕັ້ງແຕ່ເດືອນໃດນີ້? ຕັ້ງແຕ່ດົນໆແລ້ວ ບໍ່ແມ່ນຊິຮອດປີແລ້ວບໍ່ຈັກ ບໍ່ໄດ້ຖ່າຍນະ. ຮອດບໍ່? ຖ້າບໍ່ຮອດກໍຊິວ່າເກືອບເນາະ ແຕ່ດົນແລ້ວເນາະ. ແມ່ນ. ຕັ້ງແຕ່ຖ່າຍພຸ້ນ ທາງອັນກໍໄຜ່ພຸ້ນແຫຼະເນາະ. ແມ່ນ. ຄືວ່າຕະໜາກມາຖ່າຍເປີດໃຈໃຫ້ເພິ່ນ ແຕ່ເປັນຈັ່ງໃດມາຈັ່ງໃດຊະ ມື້ນີ້ຄືໄດ້ອອກມາອີກມື້ນີ້? ຈັກເຮົາຊິເລີ່ມແນວໃດເດ້ ເຮົາບໍ່ຮູ້ແນວຊິເວົ້າ. ບໍ່ຮູ້ຊິເລີ່ມແນວໃດ ກໍຄືເກົ່າຫັ້ນແຫຼະ ຄົນທີ່ລົມຢູ່ຫັ້ນນະ ລົມໄປລົມມາແລ້ວກໍ ເພິ່ນກໍເປັນຄືເພິ່ນເຄີຍເປັນຊຸດນັ້ນແຫຼະ. ແບບຊຸດກ່ອນນີ້ແຫຼະ ມາງຽບຫາຍໄປຊີ້ແມ່ນບໍ່? ແມ່ນ. ຄືແບບຢາກໄປແລ້ວກໍໄປ ຢາກມາແລ້ວກໍມາຫັ້ນນະ. ເຮົາກໍບໍ່ຮູ້ ເຮົາກໍບໍ່ຮູ້ວ່າ ເອີ ຊິໃຫ້ໂອກາດລາວນີ້ຈັກເທື່ອ ຫຼາຍໆເທື່ອແລ້ວ ລາວເປັນແນວນີ້ ບໍ່ແມ່ນລາວເປັນແລ້ວ ເປັນປຶບແລ້ວເຮົາອອກມາເປີດໃຈປັບໂລດໃດ໋. ລາວບອກວ່າ ລາວບອກກັບເຮົາວ່າ ເອີ ອ້າຍບໍ່ເຮັດແລ້ວ ອ້າຍບໍ່ເຮັດແລ້ວ ລາວກໍເປັນຄືເກົ່າ ລາວເຮັດຄືເກົ່າ. ເຮົາກໍເລີຍວ່າ ເອີ ເທື່ອນີ້ເທື່ອສຸດທ້າຍ ເຮົາບອກລາວຕັ້ງແຕ່ຊຸດນັ້ນແລ້ວວ່າ ເທື່ອສຸດທ້າຍເດີ ຢ່າເຮັດອີກເດີ. ລາວກໍຊິຄິດວ່າເຮົາເວົ້າຫຼິ້ນຕິເບາະ ອັນເຮົາບໍ່ເວົ້າຫຼິ້ນແລ້ວ ເອົາ ເອົາຈິງບໍ່ບັດນີ້? ຄືກະເມື່ອກ່ອນກໍລົມກັບລາວເນາະ. ແມ່ນ. ລາວເປັນແບບນີ້ມານີ້ດົນປານໃດແລ້ວຊະ? ຕອນລົມກັນແລກໆ ລາວບໍ່ໄດ້ເປັນແບບນີ້ໃດ໋. ຄັນວ່າມີບັນຫາມີຫຍັງລາວກໍບອກເຮົາ ເຮົາກໍບໍ່ຮູ້ວ່າເປັນຫຍັງ ລົມກັນໄປດົນໆ ເທື່ອຄືປ່ຽນເປັນແບບນີ້. ລົມກັບລາວດົນເຕີບໄດ້ ເກືອບຊິຮອດປີແລ້ວເດ້ນີ້ນະ ລົມກັບລາວນະ. ລາວງຽບໄປດົນປານໃດກ່ອນຊິອອກມາຖ່າຍຄລິບອີກບັດນີ້? ກໍບໍ່ດົນ ແຕ່ວ່າລາວເປັນແບບນີ້ຕະຫຼອດນະ ເຮົາໃຈຖອດແລ້ວຫັ້ນນະ. ໂອ້ ປະມານນັ້ນນະ. ຫຼາຍເທື່ອເນາະ. ຮັບຈຸດນີ້ບໍ່ໄດ້ເນາະ. ແມ່ນ. ຫຼາຍທີຫຼາຍເທື່ອ. ໂອ້ ຄືເພິ່ນເປັນຄົນລາວ ຫຼືເປັນຄົນໄທເພິ່ນນະ? ເປັນຄົນໄທ. ເປັນຄົນໄທ. ເຄີຍລົມ ຄືວ່າ ຫຼືວ່າເຄີຍຄົບກັບໜຸ່ມໄທມາໄວ້ກ່ອນເນາະ. ແມ່ນ. ກໍຄືຄົນນີ້ ແຕ່ວ່າເພິ່ນງຽບຫາຍໄປ ແບບເພິ່ນຢາກໄປ ຢາກໄປ ຢາກມາ ແລ້ວກໍມາເນາະ. ແມ່ນ. ກໍຄືມື້ນີ້ຈັ່ງໃດ ມາເປີດໃຈ? ເປີດໃຈໃໝ່. ເປີດໃຈໃໝ່ເນາະ. ໂດຍ. ອໍ ກ່ອນຊິເປີດໃຈໃໝ່ ຢາກຖາມກັບຄົນເກົ່າກ່ອນ ຖ້າວ່າເພິ່ນກັບມານີ້ຈະເອົາ? ຊຸດນີ້ຮູ້ສຶກວ່າບໍ່ໄຫວແລ້ວ ບໍ່ເອົາແລ້ວ. ຄືຕັດຂາດບໍ່ບັດນີ້? ແມ່ນ ຕັດຂາດແລ້ວ. ເຮົາເຮັດແບບ ເຮົາຄືເຮັດອໍແອກັບລາວຫັ້ນນະ ບໍ່ເອົາຈິງເອົາຈັງກັບລາວຈັກເທື່ອ ມີແຕ່ວ່າ ເອີ ເທື່ອສຸດທ້າຍ ເທື່ອສຸດທ້າຍໄປແລ້ວ ລາວກັບມາ ເຮົາກໍໃຈອ່ອນ ລົມລາວຄືເກົ່າ. ບັດຊຸດນີ້ບໍ່ເອົາແລ້ວ ກໍຄືບໍ່ເອົາອີກ. ຖາມໃຈຕົວເອງຄັກແຫຼະ. ແມ່ນ. ເຮົາກໍເມື່ອຍກັບແບບວ່າ ເອີ ຄົນກໍບໍ່ແມ່ນເດັກນ້ອຍຫັ້ນນະ ລົມກັນຫັ້ນນະ ແລ້ວຊິໃຫ້ເວົ້າເລື່ອງຊ້ຳໆຊາກໆຢູ່ຫັ້ນ ໃຜຊິຢາກເວົ້າເນາະ. ເຮົາກໍ ເອີ ໂດຍ ພໍແຫຼະ. ເພາະວ່າແມ່ນຫຍັງຖາມເພື່ອວ່າ ເພື່ອແບບຄົນໃໝ່ຊິເຂົ້າມາລົມເນາະ ເພິ່ນຢ້ານແບບວ່າ ແບບສົມມຸດວ່າຄົນເກົ່າກັບມາແລ້ວ ຢ້ານທາງເຈົ້ານີ້ກັບໄປຫາເພິ່ນອີກຫັ້ນນະ ຄືຕັດຂາດເນາະ. ໂດຍ. ກໍເປີດໂອກາດໃຫ້ຄົນໃໝ່ເນາະ. ແມ່ນ. ຄືສາວມີນາອາຍຸຈັກປີ ສາວມີນາ? 22 ປີ. ອາຍຸ 22 ປີເນາະ. ໂດຍ. ເຄີຍຜ່ານການແຕ່ງງານມາຈັກເທື່ອ? ບໍ່ເຄີຍແຕ່ງງານ. ບໍ່ເຄີຍແຕ່ງງານ ບໍ່ເຄີຍມີສາມີເນາະ. ໂດຍ. ມື້ນີ້ຄືອອກມາເປີດໃຈຢ່າງເປັນທາງການອີກມື້ນີ້ເນາະ. ແມ່ນ. ແລະໃນການເປີດໃຈໃນຮອບນີ້ນີ້ ຊິຈຳກັດອາຍຸໄວ້ເທົ່າໃດບາດນີ້? ປະມານ 50 ລົງມາ. ອາຍຸ 50 ລົງມາເນາະ. ໂດຍ. ຢາກຖາມແບບຕົວຢ່າງແບບວ່າ ແບບຄ່າວໆ ແບບວ່າສັກ 50 60 ຫຼືວ່າ 55 65 ນະ ຢາກລົມນະ ຊິໄດ້ບໍ່? ກໍຕ້ອງລອງລົມກັນເບິ່ງກ່ອນວ່າ ເພິ່ນກໍອາຍຸຫຼາຍປານນັ້ນຫັ້ນນະ ມັນຫ່າງກັນໂພດສຳລັບເຮົາຫັ້ນນະ. ໂດຍ. ເຮົາຫາກໍ 20 ປາຍປີ. ໂອ້ ແຕ່ເພິ່ນແບບວ່າອາຍຸສ່ຳນັ້ນແລ້ວຫັ້ນນະ ເບິ່ງມັນກໍຄືຊິເປັນໄປໄດ້ຍາກ. ແຕ່ວ່າຖ້າວ່າເພິ່ນຢາກລອງລົມກໍໄດ້ເນາະ. ໂດຍ. ລອງລົມເບິ່ງໄດ້ ບາງທີເພິ່ນອາຍຸ 65 ຫຼື 60 ເພິ່ນກໍຮ່າງກາຍຍັງແຂງແຮງເນາະ. ແມ່ນ ຍັງແຂງແຮງ ຍັງແບບຫັ້ນນະ ກໍລອງລົມລອງເບິ່ງ. ໂດຍ ໂດຍ ກໍຖືວ່າຍັງມີລຸ້ນ ຍັງມີໂອກາດຢູ່ເນາະ. ແມ່ນ. ແຕ່ຂຶ້ນຢູ່ກັບວ່າສຸຂະພາບຂອງເພິ່ນເນາະ. ໂດຍ. ໂດຍ ຄືມາເປີດໃຈໃນຮອບນີ້ຈັ່ງໃດ ຊິພ້ອມສະຫຼະໂສດບໍ່? ສະຫຼະໂສດແຫຼະ. ເວົ້າເລື່ອງຄວາມສະຫຼະໂສດໃນໄວ 22 ປີ ຖ້າວ່າລົມແລ້ວ ຕ່າງຄົນຕ່າງມັກກັນ ແລ້ວເພິ່ນຊິມາໝັ້ນມາຂໍໃນໄວ 22 ປີນີ້ ພ້ອມບໍ່? ພ້ອມ. ເພາະວ່າລົມກັບຜູ້ກ່ອນຫັ້ນກໍເວົ້າກັນໄດ້ແລ້ວ ເວົ້າກັນເລື່ອງອັນນີ້ແຫຼະ ເລື່ອງແຕ່ງເລື່ອງຂໍ ເລື່ອງຊິມາໝັ້ນມາຂໍແມ່ນບໍ່? ໂອ້ ໄດ້ຄຸຍກັນຕົກລົງກັນຮຽບຮ້ອຍເນາະ. ແມ່ນ ຈົນ ກໍຄືເຮົາເວົ້າຫັ້ນແຫຼະ ຈົນໄດ້ເວົ້າກັນກັບພໍ່ກັບແມ່ເຮົາແລ້ວ ຈົນ ເອີ ອ້າຍເອື້ອຍນ້ອງເຮົາກໍຮັບຮູ້ເບິດທຸກຄົນຫັ້ນນະ. ໂດຍ. ຈົນບາງເທື່ອພໍ່ແມ່ເຮົາກໍຈົນຖາມ ເອົ້າ ຄືແບບຜິດກັນດຸແທ້ ຄືເປັນແບບນີ້ດຸແທ້ ແບບຢູ່ນຳກັນໄປຊິຢູ່ລອດບໍ່? ແມ່ເຮົາກໍຈົນຖາມ ເພາະວ່າຜິດກັນແຕ່ລະເທື່ອ ຄົນໃນເຮືອນກໍຕ້ອງຮູ້ຢູ່ແລ້ວຫັ້ນນະ. ຊິໄດ້ຮູ້ວ່າ ເອີ ວ່າໄງ ຖ້າຮູ້ແລ້ວກໍຊິໄດ້ປຶກສາຫາລືກັນເນາະ. ແມ່ນ. ຜູ້ຊາຍຄົນນີ້ເປັນແນວນີ້ ໄດ້ພໍ່ແມ່ຊິເຫັນດີນຳບໍ່ຫັ້ນແຫຼະ. ເອື້ອຍເຮົານະກໍບອກໄດ້ວ່າລອງລົມກັບລາວດີໆເບິ່ງດູ ລອງແບບວ່າຖາມລາວເບິ່ງດູວ່າລາວຊິປ່ຽນໄດ້ບໍ່. ເຮົາຖາມລາວຕະຫຼອດໄດ້ວ່າ ອ້າຍຊິປ່ຽນໄດ້ແທ້ບໍ່? ປ່ຽນໄດ້ ປ່ຽນໄດ້ ອ້າຍບໍ່ເຮັດອີກແລ້ວ ລາວກໍເຮັດຄືເກົ່າ. ຄືວ່າແຫຼະ ມັນກໍເປັນແຄ່ລົມປາກເນາະ. ແມ່ນ. ອາລົມປ່ຽນ ໂດຍ ກໍຖືວ່າເລື່ອງອາຍຸໜຸ່ມໆເນາະ ຜູ້ເປີດໃຈສຳລັບຜູ້ໃໝ່ ແລະ ເລື່ອງອາຍຸເນາະ ທຸກຄົນເນາະ ເພິ່ນກໍຈຳກັດໄວ້ແລ້ວ. ແລະ ຢ່າງເຊັ່ນ ພໍ່ຮ້າງພໍ່ໝ້າຍເດສາ ຊິລົມໄດ້ບໍ່? ລົມໄດ້. ລົມໄດ້. ໂດຍ. ເອົາເປັນສາມີໄດ້ບໍ່? ໄດ້ ຖ້າເພິ່ນຂາດແບບປາກຂາດກັບເມຍເພິ່ນແລ້ວຫັ້ນນະ. ແບບໃຫ້ຂາດໃຫ້ຮ້າງກັນອີ່ຫຼີເນາະ. ແມ່ນ. ກໍຄືກໍລົມໄດ້. ໂດຍ. ໂດຍ ຄືທາງສາວມີນານີ້ເປັນຄົນຫຸ່ນນ້ອຍເນາະ ໂຕນ້ອຍ ເປັນຄົນຜິວຂາວ ແລະ ສະເປັກເດສາ ສະເປັກໜຸ່ມໆເດສາ ມັກແບບໃດ? ແບບໃດກໍໄດ້ ແບບວ່າຫຼັກໆກໍເນັ້ນນິໄສຫັ້ນແຫຼະ. ໂອ້. ເລື່ອງແບບວ່າໜ້າຕາສ່ວນສູງ ສູງກໍໃຫ້ສູງກວ່າເຮົາຈັກໜ້ອຍໜຶ່ງ. ເຮົາຫັ້ນສູງ 150 ປາຍ. 50 ປາຍ ຈັ່ງໃດກໍ ຈັກໜ້ອຍກໍສູງສັກ 60 ຊະເນາະ. ແມ່ນ. 65 ຫຼືວ່າ 70 ຄືກັນນະ. ໂດຍ ໂດຍ ຄົນສູງກວ່າ ຖ້າລຸ້ນ ຖ້າສູງປະມານກັນເດສາ? ມັນບໍ່ຄືເວລາຍ່າງໄປນຳກັນ. ກໍຄືອັນນີ້ມັນບໍ່ຕ້ອງສະເປັກເລີຍແມ່ນບໍ່? ແມ່ນ ເຮົາເອງກໍບໍ່ມັກຄົນອັນນັ້ນປານໃດ. ໂດຍ ຢ່າງໜ້ອຍກໍສູງກວ່າເຮົາຊະ. ແນ່ນອນ ເຮົາກໍຕ້ອງໄດ້ເວົ້າອອກມາວ່າເຮົາມັກຄົນສູງສ່ຳໃດ ເທົ່ານັ້ນເທົ່ານີ້ເນາະ. ໂດຍ. ໂດຍ ໂດຍ ກໍຄືວ່າມັກຄົນສູງກວ່າ ເລື່ອງສະເປັກອີ່ຫຍັງບໍ່ມີເນາະ. ແຕ່ຄືວ່າແບບມັກຈິດໃຈນີ້ໄດ້ ມັກຄົນຈິດໃຈແບບໃດສາ? ມັກຄົນແບບວ່ານິໄສຜູ້ໃຫຍ່ຫັ້ນນະ ເວົ້າແລ້ວຄັນຮູ້ສຶກວ່າບໍ່ໝັ້ນໃຈແລ້ວບໍ່ຕ້ອງເວົ້າ ເຮົາເປັນຄົນແບບນີ້ຫັ້ນນະ. ໂດຍ. ຄັນເວົ້າແລ້ວມື້ນັ້ນມື້ນີ້ ມື້ນີ້ມື້ນັ້ນ ແບບເລື່ອນໄປເລື້ອຍໆ ເລື້ອຍໆ ແບບນີ້ຫັ້ນນະ ເວົ້າບໍ່ເປັນເວົ້າຫັ້ນນະ ເຮົາບໍ່ມັກແບບນີ້ນະ. ແບບວ່າຕົວະໄປໜ້າເລື້ອຍໆເນາະ. ແມ່ນ ຕົວະໄປໜ້າເລື້ອຍໆ ຄັນກະວ່າຕົວເອງຊິເຮັດບໍ່ໄດ້ແບບນີ້ແບບນີ້ຫັ້ນນະ ບໍ່ຕ້ອງເວົ້າ. ເວົ້າແລ້ວເຮັດບໍ່ໄດ້ຫັ້ນ ບໍ່ເວົ້າດີກວ່າ. ກັບຜູ້ຮັບຟັງ ຜູ້ລໍຖ້າ ເວົ້າງ່າຍກັນເນາະ. ແມ່ນ. ມັນຊິເຮັດໃຫ້ເຮົາເສຍຄວາມຮູ້ສຶກເນາະ. ແມ່ນ. ຄືມີຄວາມຕັ້ງໃຈໄວ້ຢູ່ແລ້ວເນາະ. ແມ່ນ. ໂດຍ ໂດຍ ທຸກຄົນ ກໍຄືນີ້ຄືແບບ ອະໄລແບບ ຢາກເຈີຜູ້ຊາຍທີ່ແບບວ່າເວົ້າໄດ້ຕ້ອງເຮັດໄດ້ເນາະ. ເວົ້າຄຳໃດໃຫ້ໄດ້ຄຳນັ້ນ ແຕ່ຖ້າວ່າເວົ້າແລ້ວບໍ່ໄດ້ ແຕ່ວ່າມີເຫດຈຳເປັນກະຈັ່ງວ່າກັນໂຕນີ້ເນາະ. ແມ່ນ ບໍ່ແມ່ນວ່າຕົວະໄປໜ້າຢູ່ເລື້ອຍໆຫັ້ນນະ. ໂດຍ ໂດຍ ກໍຖືວ່າໃນມື້ນີ້ກະແບບວ່າ ຫຼືວ່າປີນີ້ກະຄວບສະຫຼະໂສດເນາະ. ຖ້າບາງຄົນແບບເຫັນແຕ່ເຈົ້າຢູ່ໃນຄລິບຈັ່ງຊີ້ນະ ແລ້ວເພິ່ນຢາກມາຫາຢູ່ເຮືອນຢູ່ຊານ ວ່າມາເບິ່ງຕົວຈິງວ່າເນາະ ເປັນຄົນຜິວຂາວຕົວນ້ອຍຄືໃນຄລິບ ຄືໃນຮູບແທ້ບໍ່ຈັ່ງຊີ້ນະ ໃຫ້ມາບໍ່? ມາໄດ້. ມາໄດ້ເນາະ. ແຕ່ກ່ອນຊິມານີ້ຈັ່ງໃດຕ້ອງຮູ້ຈັກກັນກ່ອນບໍ່? ແມ່ນ ກໍຕ້ອງລົມ ຕ້ອງອີ່ຫຍັງກັນກ່ອນ. ຄັນບໍ່ແມ່ນວ່າບໍ່ມີສະຖານະແລ້ວມາບໍ່ໄດ້ຫັ້ນນະ ລົມກັນເປັນອ້າຍເປັນນ້ອງ ຢາກມາຫຼິ້ນມາຫົວຫຍັງກໍມາໄດ້. ຄັນວ່າເພິ່ນຢາກມາຫັ້ນນະ. ແຕ່ວ່າຂໍໃຫ້ຮູ້ຈັກກັນກ່ອນເນາະ. ແມ່ນ ບໍ່ແມ່ນວ່າຢາກທັນມາແລ້ວກໍມາເລີຍຫັ້ນນະ. ໂດຍ ນັ້ນທຸກຄົນ ໃຫ້ຮູ້ຈັກກັນກ່ອນ ລົມກັນເລັກໆນ້ອຍໆກ່ອນເນາະ. ແມ່ນ. ຈັ່ງວ່າຢາກມາຫຼິ້ນມາຢ້ຽມມາຢາມກະມາໄດ້ ຫຼືວ່າຢາກລົມເປັນຊູ້ເປັນແຟນຫຍັງກໍເບິ່ງຕົວຈິງກ່ອນກະມາເນາະ. ໂດຍ. ກະພໍດີກະຊິໄດ້ເບິ່ງ ຕ່າງຄົນຕ່າງເບິ່ງກັນເນາະ. ແລະ ສຳເລື່ອງສະຫຼະໂສດນະ ຖ້າວ່າໄດ້ຄົບຫາກັບໃຜສັກຄົນເນາະ ແບບສຶກສາກັນດົນບໍ່ຊະ? ມັນກໍຂຶ້ນຢູ່ແຕ່ອັນແຕ່ລະຄົນຫັ້ນນະ ຢ່າງເຮົາຫັ້ນຕັ້ງເປົ້າໄວ້ວ່າປະມານ 4-5 ເດືອນ ຄັນສົມມຸດວ່າເພິ່ນຢາກແຕ່ງ ຢາກມາແຕ່ງມາຂໍຫັ້ນນະ ກໍມາໄດ້ ແຕ່ວ່າສ່ວນຫຼາຍຫັ້ນນະ ລົມ ທີ່ລົມຜ່ານມາຫັ້ນນະ ກໍມີແຕ່ແບບຄົນຄາ ມີແຕ່ທາງເພິ່ນຄາ ແບບວ່າມາບໍ່ໄດ້ຫຍັງແບບນີ້ຫັ້ນນະ. ໂອ້. ແມ່ນ ບໍ່ແມ່ນວ່າທາງເຮົາຄາໃດ. ໂດຍ ຄືທາງນີ້ມີຄວາມພ້ອມສະເໝີເນາະ. ແມ່ນ ແຕ່ຢ່າງໜ້ອຍໆກໍໃຫ້ໄດ້ລົມກັນກ່ອນ. ກໍຄືລົມ ຄືວ່າໃຫ້ລົມຮູ້ຈັກນິໄສກັນກ່ອນ ວ່າຜູ້ຊາຍຜູ້ນັ້ນເປັນຄົນແນວໃດເນາະ. ໂດຍ. ມີອາລົມແບບໃດ ອາລົມຮ້ອນບໍ່ ອາລົມເຢັນ ຫຼືວ່າເປັນຄົນໃຈເຢັນໃຈຮ້ອນຈັ່ງຊີ້ເນາະ. ຄືຮອບທີ່ແລ້ວຜິດຫວັງຈາກໜຸ່ມໄທ ຮອບນີ້ໄດ້ສາຊິເປີດໃຈຮັບໜຸ່ມໄທອີກບໍ່? ຄົນເຮົາມັນກໍບໍ່ຄືກັນເນາະ ແຕ່ລະຄົນນິໄສມັນກໍບໍ່ຄືກັນ. ໂດຍ. ກໍລົມໄດ້ຄືເກົ່າ ລົມໜຸ່ມໄທໄດ້ຄືເກົ່າ ເພາະວ່າທີ່ຜ່ານມາເປີດໃຈໃຫ້ກໍມີແຕ່ລົມຄົນໄທ ແຕ່ວ່າເພິ່ນໄປເຮັດວຽກຢູ່ນອກບາງຄົນກະ. ໂດຍ ຄືໜຸ່ມໄທ ໜຸ່ມລາວ ຫຼືວ່າໜຸ່ມເຮັດງານຢູ່ຕ່າງປະເທດກໍຄືໄດ້ເນາະ. ແມ່ນ. ໂອ້ ໂດຍ ອັນນີ້ທຸກຄົນເນາະ ກໍເຂົ້າມາລົມມາສຶກສາກັນເບິ່ງ ລົມກັນແລ້ວອົກຖືກໃຈ ຕ່າງວ່າຝ່າຍຍິງຝ່າຍຊາຍມີຄວາມພ້ອມເນາະ ກໍມາໝັ້ນມາສູ່ຂໍກັນໄດ້. ແຕ່ເລື່ອງສ້າງຄອບຄົວເດ້ສາ ອະນາຄົດຖ້າວ່າໄດ້ສາມີຈັ່ງໃດ ຕ້ອງໄປຢູ່ນຳສາມີບໍ່? ຖ້າເປັນໄປໄດ້ກໍຢາກໃຫ້ເພິ່ນມາຢູ່ພີ້ ກໍຖ້າວ່າເພິ່ນມີວຽກມີງານຢູ່ພຸ້ນຫັ້ນນະ ເຮົາກໍໄປຢູ່ນຳເພິ່ນຢູ່ພຸ້ນກໍໄດ້. ໂດຍ. ເຮົາບໍ່ໄດ້ຄາອີ່ຫຍັງ ແບບວ່າອ້າຍເອື້ອຍນ້ອງເຂົາກໍມີເຮືອນຢູ່ນີ້ຫັ້ນນະ ພໍ່ ພໍ່ແມ່ກໍຢູ່ນຳເອື້ອຍ ມີຄົນ ໂດຍ ຕາມເບິ່ງຕາມຄວາມເປັນຈິງເນາະ. ແມ່ນ. ວ່າເຮົາຊິໄດ້ເນື້ອຄູ່ແບບໃດ ແບບຜູ້ຊາຍຢູ່ໄທບໍ່ ຢູ່ລາວ ຫຼືວ່າຢູ່ເມືອງນອກເນາະ. ຖ້າສະດວກມາກໍມາ ສະດວກໄປກໍລົມກັນໂຕນີ້ເນາະ. ໂດຍ ແຕ່ໃນກໍລະນີແບບວ່າ ໃນເວົ້າເລື່ອງກ່ຽວກັບສັງຄົມເນາະ ຜູ້ຊາຍທີ່ທາງສາວມີນາບໍ່ຢາກໄດ້ ບໍ່ຢາກພໍ້ ມີບໍ່? ກໍມີແບບວ່າ ບໍ່ແມ່ນວ່າເຮົາບໍ່ໃຫ້ກິນເຫຼົ້າໄດ໋ ກິນໄດ້ ແຕ່ບໍ່ແມ່ນວ່າກິນຕະຫຼອດ ຕະຫຼອດ ໄປຫຼິ້ນໄປທ່ຽວຕະຫຼອດ. ຄືເຮົານະ ເຮົາເປັນຄົນບໍ່ມັກໄປຫຼິ້ນໄປທ່ຽວ ກໍບໍ່ແມ່ນວ່າບໍ່ໄປເລີຍ ດົນໆໄປເທື່ອໜຶ່ງ. ຄືທຸກມື້ນີ້ຫັ້ນນະ ເຮົາລົມຜູ້ເກົ່າລາວຊິຮູ້ດີວ່າ ປົກກະຕິນະ ເຮົາບໍ່ຄ່ອຍໄປໃສ ເວລາເຮົາລົມນຳລາວ ບໍ່ເຄີຍວ່າຂໍລາວວ່າ ມື້ນີ້ເຮົາໄປຫຼິ້ນນຳໝູ່ນຳຫຍັງເດີ ບໍ່ໄດ້ຄ່ອຍໄປ ແບບດົນໆຈັ່ງໄປເທື່ອໜຶ່ງ. ແຕ່ວ່າສົມມຸດວ່າຜູ້ບ່າວເຮົາເນາະ ຢາກໄປ ຄັນວ່າບໍ່ໄດ້ຢູ່ນຳກັນ ເພິ່ນເຮັດວຽກຢູ່ນອກບໍ່ ຫຼືຫຍັງ ໄປໄດ້ ແຕ່ຂໍໃຫ້ບອກ. ບໍ່ແມ່ນວ່າຢາກໄປແລ້ວກໍໄປ ແບບວ່າຄັນຊິເປັນອັນນັ້ນ ຈັກຊິລົມກັນຫຍັງເນາະ ມີຫຍັງກໍບໍ່ບອກກັນຫັ້ນນະ. ເຂົາເລື່ອງການໄປທ່ຽວ ຢາກຖາມແບບ ເດືອນໜຶ່ງນີ້ໃຫ້ໂອກາດລາວໄປທ່ຽວຈັກເທື່ອ? ຫ້າເທື່ອກໍໄດ້. ປະມານຫ້າເທື່ອເນາະ. ແມ່ນ. ບາງທີບາງຄົນຕິດຫຼິ້ນເນາະ ບາງທີຊິບາງມື້ສາມມື້ໄປ ບາງມື້ສາມມື້ໄປນະ ສ່ວນຫຼາຍ ມັນກໍເກີນໄປໂພດ. ກໍຄືໃນຊ່ວງທີ່ວ່າລົມຄົບຫາກັນນີ້ ຢາກໄປທ່ຽວໄດ້ຢູ່ ແຕ່ວ່າເດືອນໜຶ່ງຢ່າງໜ້ອຍກໍຫ້າເທື່ອ ຫຼືວ່າຫຼຸດນັ້ນແຮ່ງດີເນາະ. ອັນນີ້ວ່າເລື່ອງການໄປທ່ຽວເນາະ ເພາະວ່າມັນກໍຕອນຄົບຫາໄປສູ່ເປັນແຟນ ເອີ້ນວ່າຍັງແບບຕ່າງຄົນຍັງມີຕ່າງແບບວ່າແບບສ່ວນໂຕເນາະ. ຄືແບບເຮົາລົມກັນແລກໆເນາະ ເຮົາກໍຍັງບໍ່ຮູ້ວ່າເພິ່ນເປັນແນວໃດ ເປັນແນວໃດຫັ້ນນະ. ໂດຍ. ມັນກໍຕ້ອງລະແວງກັນຢູ່ແລ້ວ ຄັນແຮ່ງບໍ່ໄດ້ຢູ່ນຳກັນແຮ່ງກະຕິກ. ຍິ່ງມັກແຮ່ງຍິ່ງລະແວງຫຼາຍເນາະ. ນີ້ໄດ້ຄົນເຮົາເນາະທຸກຄົນ ມັກແຮ່ງຫ່ວງຫຼາຍນີ້ແຮ່ງລະແວງ ແຮ່ງບໍ່ຢາກໄປໃສເນາະ. ຊິໄປຫັ້ນໄປນີ້ກໍໃຫ້ໄປຢູ່ ແຕ່ວ່າໃຈນີ້ກັງວົນເດ້ ໃຈນີ້ ເອົ້າ ຊິໄປຫາຜູ້ສາວທາງນັ້ນທາງນີ້ບໍ່ ເພາະວ່າ ເຮົາບໍ່ໄດ້ຈຸກຈິກຈູ້ຈີ້ປານນັ້ນໃດ໋ເຮົານະ. ເຂົາຈະບອກວ່າ ຂ້ອຍໄປຫຼິ້ນນຳໝູ່ເດີ ໄປຫັ້ນໄປນີ້ນຳໝູ່ ບອກແລ້ວກໍແລ້ວ ບໍ່ໄດ້ໃຫ້ຖ່າຍວິດີໂອ ຫຼືວ່າອັນນັ້ນອັນນີ້ມາ. ໂດຍ. ຄັນວ່າເພິ່ນອັນນັ້ນ ເອົາງ່າຍໆ ຄືຄວາມສະບາຍໃຈ ຂໍແຄ່ບອກເນາະ. ແມ່ນ. ໄປຫັ້ນໄປນີ້ໄປໃສກໍແລ້ວແຕ່ ແຕ່ວ່າຕ້ອງບອກ. ແມ່ນ ຖ້າເພິ່ນຖ່າຍໃຫ້ເບິ່ງນັ້ນກໍດີ. ເພື່ອຄວາມອຸ່ນໃຈອີກ. ໂດຍ. ຖືວ່າອັນນີ້ເປັນເລື່ອງແບບວ່າຢູ່ໃນລະຫວ່າງເປັນຜູ້ບ່າວຜູ້ສາວກັນເນາະ ເອີ້ນວ່າແບ່ງແຍກເປັນຄວາມສ່ວນໂຕໃຫ້ກັນເນາະ. ໂດຍ. ເລື່ອງກິນເລື່ອງຫຼິ້ນເລື່ອງທ່ຽວກໍໄດ້ຢູ່ ແຕ່ກໍໃນດົນເທື່ອ ຄືເພິ່ນວ່າຫັ້ນແຫຼະທຸກຄົນເນາະ. ກໍເຂົ້າໃຈໃນສ່ວນນີ້ຄືກັນ ຄືທາງຝ່າຍຊາຍກໍຖ້າວ່າທາງສາວມີນາໄປຫຼິ້ນດຸ ເພິ່ນກໍຄືຊິບໍ່ພໍໃຈຄືກັນແຫຼະເນາະ. ແມ່ນ. ໂດຍ. ຈັ່ງໃດຊະນ້ອງຫຼ້າ ປີນີ້ເປັນແນວໃດ? ພໍ່ແມ່ສຸຂະພາບແຂງແຮງບໍ່? ໂດຍ ສຸຂະພາບແຂງແຮງດີ ບໍ່ໄດ້ມີແບບ ບໍ່ໄດ້ເຈັບບໍ່ໄດ້ໄຂ້. ໂດຍ ກໍຖືວ່າທັງພໍ່ທັງແມ່ຢູ່ດີມີແຮງເບິດເນາະ. ໂດຍ. ໂດຍ ຄືແບບນ້ອງມີນາອອກມາເປີດໃຈໃນລອບນີ້ ກະໃນການໂອ້ລົມກັນນີ້ສະດວກຕະຫຼອດບໍ່? ແມ່ນ ເພາະວ່າຊ່ວງນີ້ເຮົາກໍຍັງບໍ່ໄດ້ໄປໃສ ບໍ່ໄດ້ເຮັດງານຫັ້ນນະ. ໂທມາໄດ້ ແຕ່ວ່າກາງຄືນນີ້ມັນບໍ່ຢາກມີສັນຍານປານໃດຕອນນີ້ນະ ແຖວເຮືອນ. ຄັນເດິກໆຫັ້ນນະ ມັນກໍບໍ່ຄ່ອຍມີສັນຍານ. ຊ່ວງບໍ່? ມັນອາດຊິເປັນນຳຍາມຝົນແດ່ ກັບຫຼາຍຄົນໃນເຮືອນເຮົາວ່າໃຊ້ເບີອັນດຽວກັນ ຫຼັກດຽວກັນຫັ້ນນະ. ມັນເລີຍບໍ່ຄ່ອຍມີສັນຍານ. ອັນນີ້ເວົ້າເລື່ອງການສະດວກໃນການໂທການແຊັດເນາະ. ບາງທີໂທມາອາດຈະຮັບຢູ່ ແຕ່ກະອາດຈະຄຸຍແບບບໍ່ຮູ້ເລື່ອງເນາະ. ຄືກ່ຽວກັບສັນຍານນຳຄົນນີ້ບອກໄວ້ລ່ວງໜ້າກ່ອນເນາະ. ບາງທີຊິວ່າ ໂອ້ຍ ໂທມາກະຄຸຍເນາະ ບໍ່ຮັບ ເວົ້າຫຍັງ ເພາະວ່າ ບາງຄົນນະ ໂທມາແລ້ວວ່າເຮົາຫັ້ນຂີ້ຄຸຍ ບໍ່ຢາກຮັບ ບໍ່ອີ່ຫຍັງ ມັນບໍ່ແມ່ນ. ຄືເຮົາເປີດໃຈຊຸດນັ້ນແມ່ນບໍ່? ເຮົາເປີດໃຈແລ້ວບັດນີ້ນະ ຄືແບບເຂົາມາລົມຫຼິ້ນໆຫັ້ນນະ. ລົມຈັກລົມແນວໃດ ມາຫຍອກມາແຫຍກ ເຮົາກໍເລີຍວ່າ ເຮົາກໍເລີຍຕັດບໍ່ລົມເລີຍ. ແລ້ວບາງຄົນນະ ເຂົາເວົ້າໃສ່ເຮົາວ່າ ເຈົ້າກັບໄປລົມນຳຄົນເກົ່າແລ້ວ ເຈົ້າບໍ່ຢາກລົມບໍ່ ອີ່ຫຍັງປະມານນີ້ຫັ້ນນະ. ບໍ່ແມ່ນວ່າເຮົາເປີດໃຈແລ້ວມັນລົມໄປເບິດ ລົມໄປມົ້ວ ເຮົາກໍເບິ່ງຄົນທີ່ວ່າ ນິໄສເຂົ້າກັບເຮົາບໍ່ ລົມກັນແລ້ວ ລົມກັນມັນຊິໄປນຳກັນໄດ້ບໍ່ຫັ້ນນະ. ບາງຄົນນະ ລົມໄປກໍ ໂອ້ ຮູ້ແລ້ວວ່າຄືຊິນິໄສບໍ່ເຂົ້າກັນ ເຂົາເປັນຄົນໃຈຮ້ອນຫັ້ນນະ. ແລ້ວບໍ່ມັກຄົນເວົ້າຫຼິ້ນໆ ຫົວໆ ເວົ້າມາຫຍອກມາແຫຍກຫັ້ນນະ. ຄັນລົມນັ້ນນະ ເຮົາບໍ່ລົມເລີຍ. ເວົ້າພາສາບ້ານເຮົາ ບໍ່ມັກຄົນອ້ອແອ້ເນາະ. ແມ່ນ ແລ້ວກໍມີບາງຄົນຫັ້ນນະ ຄືເຮົາເວົ້າວ່າເຮົາສາມາດລົມໄດ້ຕະຫຼອດຫັ້ນນະ ກໍໂທເບິດມື້ເບິດເວັນ ໂທຢູ່ຫັ້ນ ໃຫ້ໄປໃສກໍໃຫ້ໂທຫາ ແບບມັນກໍອຶດອັດເລີຍເນາະຄົນ. ບາງທີຄຳວ່າຕະຫຼອດນະ ຄົນເຮົາມັນກໍຄິດຊິບໍ່ຄືກັນເນາະ. ແມ່ນ ຄຳວ່າຕະຫຼອດຂອງຄົນເຮົານີ້ ບາງຄົນນະໂທເບິດມື້ເບິດເວັນ ຢາກເບິ່ງໜ້າແດ່ ຢາກອັນນັ້ນອັນນີ້ແຫຼະ ໂທໄດ້ ແຕ່ກໍເ ທື່ອໜຶ່ງເຮົາລົມໂທລະສັບນະໄປ 2-3 ຊົ່ວໂມງ ເຮົາກໍລົມໄດ້ເດ້ ເຂົາບໍ່ມີວຽກໄປຫັ້ນໄປນີ້ຫັ້ນນະ. ແຕ່ບໍ່ແມ່ນວ່າໂທຍາວຕະຫຼອດເບິດມື້ເລີຍ ມັນກໍເກີນ ບໍ່ປ່ອຍໂອກາດໃຫ້ເຮົາເລີຍເນາະ. ແມ່ນ. ໂອ້ ແບບນີ້ກໍເຄີຍມີ ເຄີຍເຈີເນາະ. ມີ. ແລ້ວບັດນີ້ ບັດພໍເຮົາວ່າ ເອີ ເຈົ້າຄືໂທມາດຸແທ້ ໃສຄືວ່າລົມໄດ້ເບິດມື້ເບິດເວັນ ແລ້ວກໍວ່າຊີ້ນະ ເຮົາກໍງົງນຳຄົນແບບນີ້ຫັ້ນນະ. ອັນນີ້ຄືເວົ້າຕະຫຼອດ ກໍຄືແບບຊ່ວງນີ້ບໍ່ຄ່ອຍມີງານ ຫຼືວ່າບໍ່ໄດ້ໄປເຮັດງານ ບໍ່ໄດ້ເປັນ ລົມແບບເປັນເວລາເນາະ. ແມ່ນ. ຄືເຮົາຢູ່ເຮືອນ ຫຼືແບບງ່າຍໆ ກໍຖ້າໂທມາ ບາງທີເພິ່ນ ເຮົາອາດຈະໜຶ້ງເຂົ້າບໍ່ ລ້າງຖ້ວຍໃຫ້ຢູ່ເຮັດກິນບໍ່ ບາງທີເນາະ ມັນກໍອັນຈົນນັ້ນມັນກໍບໍ່ສະດວກຫັ້ນນະ. ແມ່ນວ່າຊິມານັ່ງອັນ ເປີດໃຈປຸບມານັ່ງຖ້າແຕ່ສຽງໂທລະສັບໂທເຂົ້າເນາະ ບາງຄົນຄິດແບບນັ້ນບໍ່ເນາະ? ໜ້າຈະແບບນັ້ນຕິວ່າ. ໂດຍ ກໍຢາກໃຫ້ເຂົ້າໃຈໃໝ່ເນາະ ໜຸ່ມໆເຮົາກໍໄດ້. ໂອ້ຍ ຢາງຂາດເລີຍລະເນາະ ເຮັດແນວໃດ? ມີບໍ່? ມີໜັງຢາງບໍ່? ອັນນັ້ນກ່ອນໄດ້ບໍ່? ເຮົາໄປເອົາຢາງກ່ອນ. ໂອເຄ ໂດຍ ພັກໄປແປັບໜຶ່ງເນາະ. ກໍຖືວ່າເລື່ອງຜູ້ບ່າວກໍເປັນເອົາຕາມທີ່ເວົ້າມາແຫຼະເນາະ. ໂດຍ. ສຳລັບຜູ້ໃດເບິ່ງຄລິບນີ້ແຕ່ຕົ້ນຈົນຈົບກໍຄືຊິເຂົ້າໃຈແລ້ວແຫຼະເນາະ. ແຕ່ບາງຄົນເນາະ ຢາກຖາມເບິ່ງວ່າ ບໍ່ຮູ້ວ່າຊິໄດ້ຄຳຕອບຫຼືບໍ່ໄດ້ເນາະ ການທີ່ວ່າພ້ອມສາລະໂສດ ການທີ່ວ່າແບບມາໝັ້ນມາໝາຍມາຂໍນະ ສ່ວນຫຼາຍເຂົາຢາກຮູ້ແຕ່ເລື່ອງຄ່າສິນສອດໂດຍຫຼັກໆ. ກໍຕ້ອງແບບວ່າໃຫ້ຜູ້ໃຫຍ່ເຂົາລົມກັນອັນນັ້ນນະ ເຮົາບໍ່ ໃຫ້ພໍ່ກັບແມ່ເຮົາອັນເວົ້າເອງ. ໂດຍ ໂດຍ. ເຮົາບໍ່ຮູ້ວ່າເພິ່ນເອີ້ນເທົ່າໃດ ເຂົາກໍເວົ້າຕາມປະເພນີຫັ້ນແຫຼະ ລູກຊາວຫຼານ ແຕ່ຖ້າເອີ້ນໄວ້ກ່ອນນີ້ກໍຫຼຸດລົງໄດ້ຫັ້ນນະ. ໂດຍ. ເອີ້ນວ່າເພື່ອຫຍັງຕໍ່ຂຶ້ນຕໍ່ລົງເນາະ ບ້ານເຮົາຫັ້ນແຫຼະ. ໂອ້ ຄືທາງສາວມີນາເປັນລູກສາວຫຼ້າ. ແມ່ນ. ລູກສາວຫຼ້າເນາະທຸກຄົນ. ລູກສາວຫຼ້າແບບນີ້ກະຄ່າດອງກະຊິ ຄືຊິເຕີບໆໜຶ່ງຈັກໜ້ອຍດອກ ແຕ່ເວົ້າບໍ່ໄດ້ນະທຸກຄົນ ເວົ້າເລື່ອງຄາລົມກັນເນາະ ເວົ້າເລື່ອງແບບໃຈຕົງກັນເນາະ. ໂດຍ ແລ້ວວ່າຫຍັງເຮົາກໍຖາມເພື່ອໄວ້ ເພາະວ່າສ່ວນຫຼາຍມີແຕ່ຢາກວ່າ ຄ່າດອງເທົ່າໃດ ຄ່າດອງຫຼາຍປານໃດ ສ່ວນຫຼາຍແບບນີ້ກໍບໍ່ຮູ້ເປັນເພາະຫຍັງເຂົາເຈົ້າຄືຢາກຮູ້ຄ່າດອງ. ເຂົາຖາມແບບນີ້ເລີຍບໍ? ແມ່ນ ຄືເຮົາກໍຕອບບໍ່ໄດ້ ເລື່ອງນີ້ແນ່ນອນກໍຕ້ອງຖາມຜູ້ເປັນພໍ່ຜູ້ເປັນແມ່ເນາະ ຜູ້ເປັນລ້ຽງເຮົາມາເນາະ. ມັນຊິຖືກຕ້ອງ ມີແຕ່ວ່າຖ້າຜູ້ໃດຢາກຮູ້ນີ້ກໍ ຖ້າວ່າມັກຈິງຫວັງແຕ່ງນີ້ ໂທສາຍໂດຍຕົງໂລດ ແລ້ວກໍຄຸຍກັບພໍ່ກັບແມ່ເນາະ. ແມ່ນ. ໂດຍ ໂດຍ ກໍຖາມເບິ່ງແຫຼະ ເພື່ອວ່າແບບ ຖ້າວ່າ ຖ້າລູກຊິເອົາ ມີຄູ່ມີຄີງກໍແມ່ຮ້ອງຄ່າດອງສ່ຳນີ້ຫັ້ນນະ ແບບຢ້ານແບບເດົາບອກໄວ້ກ່ອນຫັ້ນນະ. ໂດຍ ແລ້ວຄືແບບນ້ອງຊິລົມກັນໄປດົນບໍ່ຊະນ້ອງລະ? ຢ່າງໜ້ອຍໆກໍປະມານ 4-5 ເດືອນ. ແບບວ່າຮູ້ຈັກໃຈຄໍກັນຫັ້ນນະ. ຄົນເຮົາກໍ ເພາະວ່າເຮົາເປີດໃຈນະ ເປີດໃຈນະ ປະສົບການຫຼາຍ ແບບວ່າມັນມີຫຼາຍແຫ່ງຫຼາຍ ແຕ່ລະຄົນກໍແບບບໍ່ຄືກັນຫັ້ນນະ. ບາງຄົນນະລົມກັນໄປແລກໆ ກໍຄືວ່າດີ ແບບດີເບິດທຸກສິ່ງທຸກຢ່າງ. ເຮົາກໍບໍ່ແມ່ນວ່າເວົ້າວ່າຕົວເອງດີ ແບບບໍ່ມີບ່ອນຕິດອກ. ໂດຍ. ແຕ່ລະຄົນມັນກໍມີຂໍ້ເສຍຢູ່ແລ້ວ. ໂດຍ. ແຕ່ວ່າຢ່າງໜ້ອຍໆ ເຮົາລົມກັນແບບນີ້ ເຮົາຊິໄດ້ຮູ້ວ່າ ເຮົາຮັບນິໄສຕົວນີ້ເຂົາໄດ້ບໍ່ ຮັບໄດ້ ໂດຍ ເຮົາກໍລົມຕໍ່ ຮັບບໍ່ໄດ້ກໍທາງໃຜທາງມັນ ແບບນັ້ນນະ. ອັນນີ້ອີ່ຫຍັງມັນກໍບໍ່ແນ່ນອນ ກໍຄືເຮົາລົມກັບຄົນເກົ່າເຮົານີ້ແຫຼະ ກໍຈົນຊິເປັນປີແຫຼະ. ໂດຍ. ເພາະວ່າເຮົາລົມ ເຮົາເປີດໃຈສຸດນະ ວິດວັນເກີດເຮົາມາໜ້ອຍໜຶ່ງ ອັນນີ້ເຮົາຍັງບໍ່ຮອດ ເດືອນໜ້າວັນເກີດເຮົາ. ໂອ້ ໂອ້ ເດືອນໜ້າ. ແມ່ນ. ເພາະວັນເກີດນີ້ຈັ່ງໃດ 22 ຫຼື 23? ເຕັມ 22. ເຕັມ 22 ເນາະ. ໂດຍ. ໂອ້ ເດືອນໜ້າ ວັນທີເທົ່າໃດ? ວັນທີ 14. ວັນທີ 14 ເນາະ. ໂອ້ ວັນທີ 14 ຖືກວັນຫຍັງ ວັນທີ 14 ນີ້? ໂດຍ. ເດືອນໜ້າວັນທີ 14 ເນາະ ກໍຄືວັນເກີດ ກໍຄືອາຍຸແບບວ່າຄົບຮອບ 22 ປີເນາະ. ໂດຍ. ທຸກໆປີກໍໄດ້ຈັດວັນເກີດໃຫ້ຕົວເອງບໍ່? ກໍບໍ່ໄດ້ຈັດ ມີແຕ່ກິນໃນເຮືອນຊື່ໆ. ຄອບຄົວບໍ່? ແມ່ນ. ອໍ ຊີ້ນດາດຫຍັງກິນແບບນີ້ ແຕ່ລະປີ ຍັງບໍ່ໄດ້ຈັດໃຫຍ່. ຕັ້ງແຕ່ເປີດໃຈມານີ້ ເຄີຍລົມຜູ້ບ່າວຮອດວັນເກີດເຈົ້າຂອງບໍ່? ບໍ່ຮອດຈັກຄົນ. ບໍ່ຮອດຈັກຄົນ. ແບບວ່າ ຈັກມັນເປັນອີ່ຫຍັງ ຄືແບບວ່າໃກ້ຊິຮອດວັນເກີດເຮົາແລ້ວ ມັນມັກມີແນວຊິແບບຜິດຖຽງກັນໂລດ. ມີແນວເປັນໄປໂລດ. ເຮົາກໍບໍ່ຮູ້ວ່າມັນເປັນອີ່ຫຍັງ ຄາດວ່າຊິບໍ່ແມ່ນຄູ່ຕົວເອງບໍ່? ເຮົາກໍ ຖ້າຜູ້ໃດລົມຕັ້ງແຕ່ມື້ນີ້ຮອດວັນເກີດນີ້ ແລ້ວຊິແມ່ນເນື້ອຄູ່ກັນຊະເນາະ. ເພາະເພິ່ນລົມຕັ້ງແຕ່ທີ່ຜ່ານມານີ້ບໍ່ເຄີຍຮອດວັນເກີດຈັກເທື່ອເນາະ. ໂດຍ. ຊິຖາມວ່າ ໜຸ່ມໆເພິ່ນໄດ້ຈັດວັນກົງວັນເກີດໃຫ້ບໍ່ຈັ່ງຊີ້ນະ ກໍຄືບໍ່ໄດ້ ຄືຊິບໍ່ໄດ້ຈັດເນາະ ວ່າງ່າຍໆເນາະ. ບໍ່ໄດ້ຈັດ. ຕ້ອງໄດ້ຈັດເອງ ເຮັດເອງຫັ້ນແຫຼະ. ເບິ່ງນີ້ ກໍມາລຸ້ນກັນຮອບນີ້ເນາະ ວ່າເນື້ອຄູ່ນີ້ຊິມາກ່ອນວັນເກີດບໍ່ ຫຼືວ່າຊິມາຫຼັງວັນເກີດອີກບັດນີ້. ຂໍໃຫ້ເຈີແທ້ໆເຖາະ ແບບວ່າ ໂດຍ. ບາງຄົນນະ ເຂົາອັນນັ້ນນະ ເຂົາແບບສົມຫວັງໄປເບິດຫັ້ນນະ ເຮົາກໍບໍ່ຮູ້ວ່າ ຫຼືວ່າຕົວເອງຂີ້ຮ້າຍແຮງບໍ່ ຫຼືວ່າເປັນແນວໃດ ຄືວ່າລົມໄປລົມມາແລ້ວເປັນແບບນີ້. ຫຼືວ່າຍັງບໍ່ຮອດຂະ າດຊິໄດ້ຜົວນຳເຂົາບໍ ຫຼືວ່າແນວໃດ ເຮົາກໍບໍ່ຮູ້. ຍັງບໍ່ຮອດຄິວ ບໍ່ໄດ້ກ່ຽວຄວາມງາມຄວາມຂີ້ຮ້າຍດອກເນາະ ມື້ນີ້ ຂໍເປັນເນື້ອຄູ່ ກະຂໍແຕ່ຄົນທີ່ເຂົ້າມາເປັນເນື້ອຄູ່ເຮົາກໍຄືແມ່ນໂລດ ຖ້າວ່າແມ່ນເນື້ອຄູ່ກໍລົມກັນສ່ຳໃດ ດົນສ່ຳໃດກໍສຸດທ້າຍກໍແມ່ນຕ້ອງມີເຫດໃຫ້ເລືອກ ເລື່ອງແບບວ່າເຮົານີ້ຕ້ອງເລີກລາກັນຢູ່ແລ້ວ. ອົດໃຈລໍ ສຳລັບຜູ້ທີ່ພ້ອມຈະສ້າງ ເຊື່ອວ່າຫຼາຍໆຄົນນີ້ກໍພ້ອມທີ່ຈະສ້າງ ຫຼືວ່າພ້ອມທີ່ຈະລົມກັບນ້ອງມີນາແທ້ແຫຼະເນາະ ແຕ່ວ່າຄືຊ່ວງນັ້ນເພິ່ນກໍຕິດກັບຄົນນັ້ນແຫຼະເນາະ. ກໍຄືບັດນີ້ໝັ້ນໃຈ 100% ແມ່ນບໍ່? ໂດຍ. ບໍ່ຊິບໍ່ກັບໄປອີກ? ບໍ່ແຫຼະ. ໝັ້ນໃຈເນາະ? ໝັ້ນໃຈ ໂດຍ. ໜຸ່ມໆເພິ່ນກໍຊິໄດ້ ຊິສະບາຍໃຈ ເພິ່ນກໍຊິໄດ້ແບບຕັ້ງໜ້າຕັ້ງໃຈແບບວ່າເຂົ້າມາລົມກັບນ້ອງຫັ້ນແຫຼະ ວ່າງ່າຍກະ. ໂດຍ. ໂດຍ ທຸກຄົນເນາະ ມື້ນີ້ກໍຖືມາເປີດໃຈໃຫ້ທາງນ້ອງມີນາເນາະ ເພິ່ນກໍອາຍຸ 22 ປີ ຍັງບໍ່ທັນເຄີຍສ້າງຄອບຄົວ ເຄີຍມີຊູ້ມີແຟນ ແຕ່ກໍບໍ່ສົມຫວັງເນາະ ຄືເພິ່ນນີ້ກໍມີຄວາມພ້ອມຕັ້ງຮັບສະເໝີໃນການສ້າງຄອບຄົວໃນປີນີ້ເນາະ. ໂດຍ. ຖ້າບໍ່ໄດ້ປີນີ້ກໍປີໜ້າພຸ້ນແຫຼະ ຂ້ອຍຊິວ່າ ໂດຍທຸກຄົນ ມີແຕ່ວ່າ ປີໜ້ານີ້ຄັນລົມກັນຄືຊິບໍ່ໄດ້ດອກຕິບໍ ຄືວ່າມັນເປັນປີບໍ່ດີບໍ? ມີແຕ່ລົມກັບວ່າຄົບກັນຊື່ໆແມ່ນບໍ່? ແມ່ນ. ເພາະວ່າກັບຄົນເກົ່າເຮົາກໍເບິ່ງຈົນເບິ່ງມື້ເບິ່ງຍາມແລ້ວຫັ້ນນະ. ແລ້ວເຂົາວ່າປີໜ້ານີ້ແນວໃດກໍໃຫ້ມາສິ້ນປີນີ້ ຄັນວ່າມາໄດ້ຫັ້ນນະ. ເພາະປີໜ້າມັນເປັນປີເຕົ່າ ເຂົາບໍ່ໃຫ້ເອົາຜົວເອົາເມຍບໍ? ໂອ້. ແຕ່ວ່າຄົບຫາກັນໄດ້ບໍ່? ໄດ້ ແຕ່ວ່າໝັ້ນ ຫຼືວ່າແຕ່ງຂໍກັນບໍ່ໄດ້. ແບບໝັ້ນແຕ່ງແບບໃຫ້ເປັນຜົວເປັນເມຍນີ້ບໍ່ໄດ້ເນາະ. ຄິດເບິ່ງວ່າເຮົານັ້ນກັບລາວນັ້ນລົມກັນຈິງຈັງສ່ຳໃດ ຈົນຫາມື້ຫາຍາມເລີຍ. ໂອ້. ຈົນແບບວ່າ ຈົນຜູ້ໃຫຍ່ກໍເວົ້າກັນແລ້ວໄປຫັ້ນນະ. ໂດຍ ໂດຍ. ໂດຍ. ຢ່າງໜ້ອຍກະໜຸ່ມໆຊິໄດ້ຮູ້ວ່າການມາເປີດໃຈນີ້ບໍ່ໄດ້ເປີດຫາຄົນໂລກລົມແບບທຳມະດາເນາະ. ຄືເປີດໃຈພ້ອມທີ່ຈະສ້າງ ຖ້າວ່າພາສາບ້ານເຮົາກໍພ້ອມຢາກມີຜົວມີເມຍເນາະ.